ກັບກ່ອນເດີຜູ້ສາວ ບໍ່ໄດ້ຊື້ຫຍັງໃດ. ກົດຂີ້ເຫຍື້ອ ກົດຂີ້ເຫຍື້ອ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດ ພີ່ນ້ອງເອີຍ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕູນແຊນແນວ. ມື້ນີ້ຕອນນີ້ກະບ່າວຕູນຢູ່ເມືອງຕາໂອ້ຍ ແຂວງສາລະວັນ ພີ່ນ້ອງເອີຍ ກະຢູ່ບ້ານພັກນີ້ແຫຼະ ເພາະວ່າເມື່ອຄືນນີ້ບ່າວຕູນ ແລ້ວກະທີມງານນີ້ກະເດີນທາງໄປຊ່ອຍເຫຼືອຜູ້ປະສົບໄພຢູ່ເມືອງກະລຶມ ບ້ານສະຫຼຸຍເນາະ ໄປມອບເຄື່ອງ ຊື້ເຄື່ອງ ເຄື່ອງນີ້ກໍຂອງຜູ້ໃຫຍ່ໃຈດີເພິ່ນມອບໃຫ້ເນາະ ພີ່ນ້ອງເອີຍ ກະທາງເພິ່ນມອບໃຫ້ທາງອ້າຍບ່າວທຽງທອງນະ ແຕ່ວ່າອ້າຍບ່າວທຽງທອງກະຊວນທີມງານໄປ ພີ່ນ້ອງ ມື້ວານນີ້. ນີ້ກະຕອນນີ້ກະຍັງຢູ່ເມືອງຕາໂອ້ຍ ພີ່ນ້ອງ. ບໍ່ມີຫຍັງຫຼາຍຄລິບນີ້ ພີ່ນ້ອງເອີຍ ກະເພາະວ່າບ່າວຕູນເອງກະວ່າຊິໄປຕະຫຼາດ ຊິໄປຫາຊອກຊື້ເຄື່ອງຢູ່ຕະຫຼາດ ກະໄປເບິ່ງຕະຫຼາດຕະລົມເພິ່ນເນາະ ກະຈັກໜ່ອຍເພິ່ນຊິວ່າມາເມືອງຕາໂອ້ຍ ບໍ່ມີອັນນີ້ ບໍ່ມີອັນນັ້ນ ບໍ່ໄດ້ມາຖ່າຍນີ້ຖ່າຍນັ້ນ ກະສະແດງວ່າມາບໍ່ຮອດ ພີ່ນ້ອງເອີຍ. ໂອເຄ ບ່າວຕູນກະຊິພາພີ່ພານ້ອງໄປນຳກັນ ພີ່ນ້ອງເອີຍ ໄປ. ທຸກຄົນເອີຍ ນີ້ກະແມ່ນເມືອງຕາໂອ້ຍ ແຂວງສາລະວັນເດີ ພີ່ນ້ອງເອີຍ. ນີ້ ທາງຊິມາທາງບ້ານເຮົານີ້ແມ່ນເມືອທາງນີ້ເລີຍ ເມືອທາງຂຶ້ນເທິງນີ້ເລີຍ ເມືອທາງທ່າແຕງເລີຍ. ພຸ້ນ ຊິໄປຍ່າງໄປພຸ້ນເລີຍ ຈະມີຕະຫຼາດແຖວຫັ້ນ ຕະຫຼາດຂາຍປາຂາຍຫຍັງ ຊິແມ່ນຢູ່ເທິງຫັ້ນ ພີ່ນ້ອງເອີຍ. ດຽວບ່າວຕູນພາໄປ ຊິໄປເບິ່ງ. ມີລົດແບບນີ້ຫຼາຍໆ ພີ່ນ້ອງເອີຍ. ສ່ວນຫຼາຍຢູ່ເມືອງຕາໂອ້ຍນີ້ກະໃຊ້ລົດນີ້ ລົດຊິງນີ້ຫຼາຍໆ. ສະບາຍດີ ສະບາຍດີເດີ. ເພາະວ່າເມືອງຕາໂອ້ຍນີ້ເປັນເມືອງວັນນະຄະດີ ພີ່ນ້ອງ. ດຽວຊິລອງເຂົ້າໄປຖ່າຍຢູ່ໃນຫັ້ນ ເພາະວ່າມື້ວານນີ້ບ່າວຕູນເຫັນແວບໆ ພີ່ນ້ອງເອີຍ. ມີ ເຂົາເອີ້ນວ່າຫຍັງ ມີສາລະກວນ ມີປະເພນີຂອງບ້ານຂອງເມືອງເພິ່ນ ຂອງຊົນເຜົ່າເພິ່ນ. ມື້ວານນີ້ບ່າວຕູນໄປຊື້ເຄື່ອງຢູ່ນີ້ ດຽວຊິລອງເຂົ້າໄປທັກຖາມເພິ່ນ. ສະບາຍດີ ສະບາຍດີ ເຈີກັນອີກແລ້ວເນາະ. ສະບາຍດີ ເຈີກັນອີກແລ້ວເນາະ. ສະບາຍດີກ້ອງນະ ສະບາຍດີ. ສະບາຍດີ. ເຈີກັນອີກແລ້ວ ເຈີກັນອີກແລ້ວ. ມື້ວານນີ້ປິດຮ້ານໄວເນາະ ພວກອ້າຍມາແຕ່ຫັ້ນກະປະມານ 10 ໂມງ ມາຮອດນີ້ ມາແຕ່ເມືອງກະລຶມ ຮອດນີ້ກະ 10 ໂມງ ພີ່ນ້ອງເອີຍ. ອັນນີ້ຄືຮ້ານທີ່ທີມງານເຮົາຊື້ເຄື່ອງຂອງມື້ວານນີ້ ທັງເບິດທັງມວນກະປະມານຢູ່ໝ່ອງຈັກລ້ານ ລ້ານນີ້ 5 ລ້ານປາຍ ກວ່າ 6 ລ້ານ ປະມານ 6 ລ້ານນີ້ແຫຼະນະ. ພີ່ນ້ອງເອີຍ ມີແຕ່ວ່າເດີນທາງຕໍ່. ຕະຫຼາດນີ້ຢູ່ໃສ? ຕະຫຼາດສົດເດ້. ເຂົ້າໄປໄດ້ບໍ່ໂຕນີ້? ໂລ່ງຫັ້ນ ໂລ່ງ ເຂົ້າໄດ້ບໍ່? ນີ້ນະ ນີ້ໆໆ ເຂົ້າໄດ້ ໄດ້ເນາະ ຊິເຂົ້າໄປຖ່າຍຢູ່ຫັ້ນ. ໂອເຄ ຂອບໃຈເດີ. ເອົາ ເດີນເລີຍ ກະເດີນທາງຕໍ່ພີ່ນ້ອງ ກະວ່າຊິເຂົ້າໄປບ່ອນນີ້ພີ່ນ້ອງເອີຍ. ເປັນເມືອງ ເພິ່ນວ່າເປັນເມືອງວັນນະຄະດີຂອງເມືອງຕາໂອ້ຍ ຂອງແຂວງສາລະວັນ ພີ່ນ້ອງເອີຍ. ເມືອງຕາໂອ້ຍເປັນເມືອງວັນນະຄະດີ ເພິ່ນວ່າ. ບ່ອນນີ້ຮ້ານທີ່ກິນເຂົ້າມື້ວານນີ້ ດຽວຈັກໜ່ອຍຊິແວ່ໄປຖາມເນາະ. ມາແລ້ວ ມາແລ້ວ ພີ່ນ້ອງເອີຍ ມາແລ້ວ ມາແລ້ວ. ມັນເກົ່າແລ້ວເນາະ ພີ່ນ້ອງເອີຍ ເພິ່ນຍັງບໍ່ທັນໄດ້ສ້ອມໄດ້ແຊມ. ໂຕນີ້ນີ້ ຊິເວົ້າເບື້ອງຕົ້ນເດີ ໂຕນີ້ຊິເວົ້າເບື້ອງຕົ້ນ ກໍຄືທີ່ເຫັນເກົ່າຈັ່ງຊີ້ ກໍຄືເຂົາຍັງສ້ອມແຊມບໍ່ໄດ້ພີ່ນ້ອງ. ເຖິງຊິເກົ່າສ່ຳໃດກໍຍັງສ້ອມແຊມບໍ່ໄດ້ ຄັນຍັງບໍ່ເຖິງເວລາ. ເຖິງເວລາແນວໃດ? ຕົວຢ່າງເພິ່ນກຳນົດວ່າບຸນໃຫຍ່ເນາະ ບຸນໃຫຍ່ຂອງບ້ານ ຫຼື ຂອງເມືອງນີ້ ຈັດໃນຄັ້ງໜຶ່ງນີ້ຈັກປີຕໍ່ຄັ້ງ? ຄືຈັ່ງຊີ້ ສົມມຸດວ່າ 5 ປີຕໍ່ຄັ້ງ ກໍຄືເຂົາຈະສ້ອມອັນນີ້ແມ່ນ 5 ປີຕໍ່ຄັ້ງໜຶ່ງ ເຂົາສ້ອມເນາະ ພີ່ນ້ອງ. ກໍຄືຈະເຮັດບຸນໃຫຍ່ ເຮັດບຸນໃຫຍ່ເລີຍ ແລ້ວກໍສ້ອມອັນນີ້ເລີຍ. ກໍຕ້ອງມີແບບນີ້ພີ່ນ້ອງ. ເຮືອນຊານບ້ານຊ່ອງ ກໍຊິລອງເຂົ້າໄປຖາມພໍ່ແມ່ປະຊາຊົນຢູ່ຫັ້ນ ເພິ່ນເຮັດຫຍັງຢູ່ພີ່ນ້ອງ. ບ້ານເພິ່ນກໍປະມານນີ້ພີ່ນ້ອງເອີຍ. ກະຢູ່ແບບບ້ານໆ ແບບສະບາຍໆ ແຕ່ກະຢູ່ເທິງພູ ບ້ານເມືອງເພິ່ນ. ສະບາຍດີ ເຮັດຫຍັງຢູ່? ເຮົາຊິເຂົ້າໄປຖາມເພິ່ນເຮັດຫຍັງຢູ່ເນາະ. ເຮັດຫຍັງແມ່? ໂອ້ ຢາງໂບງ. ໂບງຫຍັງນີ້? ໂບງແດງບໍ່ນີ້? ເພິ່ນຊື້ໂລເທົ່າໃດ? ເຂົາຊື້ໂລ 5,000. ໂລ 5,000. ໂລ 5,000 ພີ່ນ້ອງ ຢາງໂບງ. ລູກຂໍຖ່າຍເດີ. ຖ່າຍໂລດ. ໂດຍ ຂອບໃຈ ຂອບໃຈ. ຫັ້ນແຫຼະ ທາງແມ່ໃຫຍ່ເພິ່ນກຳລັງຕາກໂບງຢູ່ພີ່ນ້ອງ ຢາງໂບງ ໂບງແດງ. ໂລໜຶ່ງ 3,000 ບໍ່? ໂລໜຶ່ງ 5,000 ພີ່ນ້ອງ. ນີ້ ສ່ຳຊາຊິໄດ້ເງິນກໍບໍ່ແມ່ນເລື່ອງງ່າຍພີ່ນ້ອງເອີຍ ກໍຕ້ອງໄປເຄາະໄປຂູດໄປແຄະເອົາຢູ່ພຸ້ນ ຢູ່ໃນປ່າພີ່ນ້ອງ. ເບິ່ງຈາກເປືອກນີ້ກໍບໍ່ໄດ້ໃຫຍ່ ກົກອັນນີ້ ຊິແມ່ນກົກນ້ອຍໆ. ກົກມັນບໍ່ໃຫຍ່. ແມ່ນ. ມັນນ້ອຍ. ກົກນ້ອຍໆ ພີ່ນ້ອງເອີຍ. ເມື່ອກີ້ນີ້ກໍຢູ່ນຳແມ່ໃຫຍ່ ເພິ່ນກໍເວົ້າເລື່ອງ ເລົ່າເລື່ອງ ບ່າວຕູນກໍຖາມເພິ່ນເນາະ. ເອົ້າ ແຕ່ວ່າເດີນທາງຕໍ່ເລີຍພີ່ນ້ອງ ໄປຕະຫຼາດພີ່ນ້ອງເອີຍ ຕະຫຼາດເມືອງຕາໂອ້ຍ ແຂວງສາລະວັນ ເປັນແນວໃດ ໄປຖາມເລີຍ ໄປເບິ່ງເລີຍ. ປູ້ນ ຕະຫຼາດ ໄດ້ຂາຍຫຍັງແດ່ຢູ່ຫັ້ນພີ່ນ້ອງ. ສະບາຍດີ. ສະບາຍດີ. ເຮັດຫຍັງ? ກວດຂີ້ເຫຍື້ອ. ນີ້ບໍ່ແມ່ຕັກ? ກວດຂີ້ເຫຍື້ອ. ກວດຂີ້ເຫຍື້ອ. ຂີ້ເຫຍື້ອຕະຫຼາດ. ເຮັດແຕ່ລະເທື່ອແນວນີ້ບໍ່? ໄປແລ້ວເຈົ້າວ່າ. ແລ້ວເອົາໄປເຮັດຫຍັງນີ້? ອັນນີ້ເມືອຈູດຢູ່ເຮືອນ. ເມືອຈູດຢູ່ເຮືອນ. ຄືຈູດຢູ່ເຮືອນ? ຈູດແລ້ວເຮັດຫຍັງ? ຈູດຊື່ໆນະ. ຈູດຊື່ໆ. ບໍ່ແມ່ນເກັບເອົາໄປຂາຍບໍ່? ບໍ່. ບໍ່. ເກັບອັນນີ້ ໄປເກັບຂີ້ເຫຍື້ອຢູ່ນີ້ ໄປຈູດຢູ່ເຮືອນ. ບໍ່ ເກັບອັນນີ້ໝູ່ໄປຂາຍ. ບໍ່ແມ່ນແມ່ມາຂາຍເຄື່ອງບໍ່? ຜູ້ຊາຍໄປຂາຍ. ຮະ? ຜູ້ຊາຍໄປຂາຍ. ຜູ້ຊາຍ? ຜົວເຈົ້າຂາຍເຄື່ອງ? ບໍ່ ຜົວຂ້ອຍຕາຍ. ອໍ ຜົວຕາຍແລ້ວ. ລູກຊາຍຂາຍເຄື່ອງ? ລູກຊາຍກໍບໍ່ມີ. ບໍ່ ແລ້ວໄປເກັບຂີ້ເຫຍື້ອນີ້ຢູ່ ມາແຕ່ໃສ? ລັດບອກເກັບ. ລັດ? ໄດ້ ທຸກຍາກ. ໄດ້ເງິນເດືອນບໍ່? ເກັບ ມີເງິນເດືອນ ກໍບໍ່ພໍນະ ໄຟກັບນ້ຳ. ໂອ້ ແມ່ເກັບອັນນີ້ນີ້ ແມ່ເຂົາໃຫ້ເງິນເດືອນບໍ່? ໃຫ້ເທົ່າໃດ? ແມ່ໄດ້ເທົ່າໃດ? 500,000. 500,000? 500,000 ກໍໝົດນ້ຳໄຟ. ໂອ້ 500,000 ພີ່ນ້ອງເອີຍ ແມ່ເພິ່ນ 500,000. ນີ້ກໍເຈັບຫົວເຂົ່າ. ເຈັບຫົວເຂົ່ານະ ເກັບຂີ້ເຫຍື້ອ. ເກັບຂີ້ເຫຍື້ອນີ້ ໃຫ້ເງິນ. ເກັບຂີ້ເຫຍື້ອໄດ້ຈັກປີແລ້ວແມ່? ໂອ້ 20 ປາຍເລີຍ. 20 ປາຍປີ. ໂອ້ ພີ່ນ້ອງເອີຍ ແມ່ເພິ່ນເກັບຂີ້ເຫຍື້ອ 20 ປາຍປີແລ້ວ. ເຈັບຫຍັງເມື່ອກີ້ນີ້? ເຈັບຫຍັງ? ເຈັບຂາ? ເຈັບຂານີ້ບໍ່ມີຢາ. ມັນ. ແມ່ກິນເຂົ້າເຊົ້າແລ້ວບໍ່? ກິນແລ້ວເຂົ້າເຊົ້າ? ຍັງ. ຍັງ. ມາພີ່ນ້ອງ ແມ່ນີ້ເກັບຂີ້ເຫຍື້ອ ເກັບຂີ້ເຫຍື້ອນີ້ແຕ່ດົນໆແລ້ວເນາະ. ກໍທັງເດືອນຫັ້ນແຫຼະ. ຢູ່ເຮືອນນີ້ມີໃຜແດ່? ຍັງຫຼານສອງຄົນ. ຫຼານນີ້ໃຫຍ່ແລ້ວບໍ່ຫຼານ? ໃຫຍ່. ອໍ ຫຼານເຮັດວຽກ ຫຼານເຮັດວຽກຫຍັງ? ເຮັດເຮືອນ. ຮະ? ເຮັດເຮືອນ. ເຮັດເຮືອນ. ໂອ້ ສະແດງວ່າແມ່ນີ້ມີຫຼານ. ຫຼານ. ຫຼານເຮັດເຮືອນ. ສະແດງວ່າຫຼານເປັນຄົນເບິ່ງແມ່ ແມ່ນບໍ່? ອໍ ກໍມີຄົນເບິ່ງຢູ່. ຫຼານ. ແມ່ກິນເຂົ້າແລ້ວບໍ່ນີ້? ຍັງ. ໄດ້ກິນຫຍັງຕອນນີ້? ຢາກກິນຫຍັງ? ບໍ່ໄດ້ກິນອີ່ຫຍັງ. ຢາກກິນອີ່ຫຍັງຕອນນີ້? ມີເງິນວ່າຢາກຊື້. ບໍ່ ຕອນນີ້ແມ່ຢາກກິນຫຍັງຕອນນີ້? ກໍຢາກກິນຢູ່ຕະຫຼາດນີ້ແຫຼະ ມາຂາຍອັນນີ້ອັນນັ້ນ. ຂາຍຫຍັງ? ແມ່ຢາກກິນຫຍັງ? ຂາຍຊີ້ນຊ່ຳນີ້ກໍ ຊີ້ນ ໄປ ດຽວລູກໄປຊື້ໃຫ້. ໄປ. ຄັນແມ່ຢາກກິນ ໄປ ພາລູກໄປເລີຍ. ຕອນນີ້ໃຫ້ແມ່ໃຫຍ່ພາບ່າວຕູນໄປຊື້ຂອງກິນພີ່ນ້ອງເອີຍ. ເພິ່ນວ່າເພິ່ນຍັງບໍ່ທັນໄດ້ກິນເຂົ້າ ເພິ່ນລຸກແຕ່ເຊົ້າພີ່ນ້ອງ ລຸກໄປເກັບຂີ້ເຫຍື້ອ ແມ່ເຖົ້ານີ້. ໂອ້ ພີ່ນ້ອງເອີຍ ແບບເຖົ້າແລ້ວຍັງແບບຫາເງິນພີ່ນ້ອງ ຫາເງິນດ້ວຍຕົວເອງ ຫາເງິນແບບ ຫາເງິນໂດຍການເກັບຂີ້ເຫຍື້ອພີ່ນ້ອງ. ເພິ່ນມີເງິນເດືອນພີ່ນ້ອງ 500,000 ເງິນເດືອນລາວ 500,000 ພີ່ນ້ອງເອີຍ. ທາງແມ່ເຖົ້າ ອັນນີ້ແມ່ນຢູ່ເມືອງຕາໂອ້ຍ ແຂວງສາລະວັນພີ່ນ້ອງເອີຍ. ກະຢູ່ຕະຫຼົມຕະຫຼາດນີ້ແຫຼະ ຕະຫຼາດເມືອງຕາໂອ້ຍ ແຂວງສາລະວັນ. ປະ ແມ່ ປະນີ້ກ່ອນ ຂີ້ເຫຍື້ອເຈົ້າ ປະນີ້ກ່ອນ. ໄວ້ກ່ອນ ໄວ້ກ່ອນ. ຖິ້ມນີ້ເລີຍ ຂີ້ເຫຍື້ອນີ້ຖິ້ມເລີຍ ບໍ່ຕ້ອງໄປຈູດຢູ່ເຮືອນກໍໄດ້. ແມ່ນຫຍັງຢູ່ໃນກະເປົາຫັ້ນ? ນີ້ໝູໄຮ່ ໝາກອັນນີ້. ໂອ້ ມີໝາກໄມ້ຢູ່ນີ້ ຈັກໜ້ອຍເຂົາຖິ້ມໄດ້ໝາກໄມ້ເຈົ້າເດ້. ໄປ ແມ່ຢາກກິນຫຍັງມື້ກີ້ນີ້? ເອົາ ທຸກຄົນເອີຍ ກະນຳກົ້ນໃຫ້ແມ່ຢູ່ ເພິ່ນວ່າເພິ່ນຈະກິນ. ບ່າວຕູນກະອີ່ຕົນເນາະ ກະພໍ່ເຖົ້າ ພໍ່ເຖົ້າເຂົາເກັບຂີ້ເຫຍື້ອ ເກັບຂີ້ເຫຍື້ອ ແລ້ວຖາມແມ່ເຖົ້າວ່າຈະກິນອີ່ຫຍັງ ດຽວຊິຊື້ໃຫ້. ໂອ້ ຈະກິນຊີ້ນບໍ່? ໂອ້ຍ ແມ່ນີ້ຈະກິນຊີ້ນພີ່ນ້ອງເອີຍ. ເບິ່ງ ຊິໄປຖາມແມ່ເທົ່າໃດຊີ້ນ ໂລເທົ່າໃດນີ້? ໂລລະແສນ. ໂລ 100,000 ໂລແສນກີບພີ່ນ້ອງເອີຍ. ຊີ້ນອີ່ຫຍັງນີ້? ຊີ້ນໝູບໍ່? ເອົາເບິ່ງ ອັນນີ້ເທົ່າໃດແລ້ວນີ້? ໂລໜຶ່ງບໍ່ນີ້? 20,000. 20,000. ໜ້ອຍດຽວ. ໂອ້ ເອົາສ່ຳ 20,000 ຊັ້ນພໍດີ ໃຫ້ແມ່ໃຫຍ່. ໃຫ້ແມ່ບໍ່? ແມ່ນ ເພິ່ນວ່າເພິ່ນຢາກກິນ. ນີ້ຄືກັນນີ້ ນີ້ກໍ 20,000. ພໍດີໃສ່ຖົງເລີຍ. ເອື້ອຍນະ ຂາຍນີ້ແມ່ເຖົ້າໄດ້ບໍ່? ນີ້ ບໍ່ ຕົວນີ້ນະມັນ ມັນດີນະ ຕົວນີ້ຊີ້ນ. ຊີ້ນ ມີຊີ້ນແລ້ວເດ້ຫັ້ນ ພໍດີແລ້ວ. ແມ່ນນີ້ຊີ້ນ ແມ່ຄ້າເນາະ. ໃຫ້ແມ່. ແມ່ນ ໃຫ້ແມ່. ເອົາ ລູກໄດ້ໃຫ້ນະ. ແມ່ນ ລູກຊື້ໃຫ້. 20,000 ກີບ. ໂອເຄ ເອົາແມ່ ເອົາ ຂອບໃຈ ຂອບໃຈລູກແດ່. ຂອບໃຈນະລູກ. ເອົາ ໄປເຮັດກິນເຮັດຢາກຢູ່ເຮືອນເດີ. ບໍ່ຕ້ອງເຮັດວຽກຫຼາຍ ກະກິນເຂົ້າແດ່ເດີແມ່ເດີ. ລູກໄປກ່ອນເດີແມ່ເດີ. ນີ້ເພິ່ນໄດ້ຊີ້ນແລ້ວພີ່ນ້ອງເອີຍ ກະຊື້ໃຫ້ເພິ່ນອີ່ຕົນ. ເດີນທາງຕໍ່ພີ່ນ້ອງເອີຍ. ສະບາຍດີ ສະບາຍດີ ສະບາຍດີ. ຂາຍຫຍັງນີ້? ຂາຍຜັກບໍ່? ຄິດວ່າຂາຍຊີ້ນ ແທ້ໆຂາຍຜັກເນາະ. ຂາຍຫຍັງນີ້? ຂາຍມະນາວບໍ່? ໂອ້ ຄິດວ່າຂາຍລົດ ບໍ່ແມ່ນຂາຍລົດເນາະ. ອ້າວ ນະ ຢອກເດີ ຢອກເດີ. ເອົ້າ ຄົນຄືບໍ່ຫຼາຍ? ຕະຫຼາດແລງ ເປັນຕະຫຼາດແລງ. ຕະຫຼາດແລງບໍ່ນີ້? ຕະຫຼາດເຊົ້າຢູ່ໃສ? ຕະຫຼາດເຊົ້າຢູ່ໃນ ເປັນຂາຍຂອງກິນຕະຫຼາດເຊົ້າ. ເບື້ອງພຸ້ນຫວາ? ແມ່ນ ເພິ່ນຂາຍຂອງກິນຕະຫຼາດເຊົ້າ. ໂອ້ ພີ່ນ້ອງເອີຍ ບ່າວຕູນມາຜິດຕະຫຼາດພີ່ນ້ອງ. ໄປ ນີ້ຕະຫຼາດແລງເພິ່ນວ່າ. ບໍ່ມີຄົນເລີຍພີ່ນ້ອງເອີຍ. ນີ້ບ່າວຕູນມາຜິດຕະຫຼາດແລ້ວພີ່ນ້ອງເອີຍ. ຄົນງຽບໆ ພີ່ນ້ອງ. ຕະຫຼາດເມືອງຕາໂອ້ຍ ແຂວງສາລະວັນ ພີ່ນ້ອງເອີຍ. ຄົນຢູ່ບໍ່ລະ? ເອົ້າ ໄປເບິ່ງຂອງກິນຢູ່ນີ້ກ່ອນພີ່ນ້ອງ. ໂອ້ໂຫ ເນາະ. ໄຂ່ລູກ ໄຂ່ລູກນີ້ໜ່ວຍເທົ່າໃດນະ? ໜ່ວຍ 5,000. ໜ່ວຍ 5,000. ເອົາເທົ່າໃດ? ຖ່າຍໄດ້ບໍ່ນີ້? ເຈົ້າຫັ້ນນະ ຖ່າຍເຈົ້າໄດ້ບໍ່? ມາຢູ່ນີ້ ນີ້ຜູ້ສາວຂາຍເຄື່ອງພີ່ນ້ອງ ຢູ່ຕະຫຼາດຕາໂອ້ຍ ເມືອງຕາໂອ້ຍ ແຂວງສາລະວັນພີ່ນ້ອງ. ຂາຍດົນແລ້ວບໍ່ຢູ່ນີ້? ດົນແລ້ວ. ດົນແລ້ວເນາະ. ອັນນີ້ແມ່ນຕະຫຼາດເຊົ້າບໍ່? ແມ່ນ. ຕະຫຼາດແລງຢູ່ພຸ້ນ. ຕະຫຼາດແລງຕົວໃດ? ນີ້ ຕະຫຼາດເຊົ້າຢູ່ເບື້ອງນີ້. ແມ່ນ ຕອນເຊົ້າ ຕອນແລງເຂົາເຈົ້າຊິມາຂາຍຜັກ. ຕອນແລງນີ້ມາຂາຍຜັກຢູ່ນີ້ເນາະ. ພໍດີອັນນີ້ມັນຕະຫຼາດເຊົ້າໄປເບື້ອງພຸ້ນ. ເບິດແລ້ວບໍ່ສ່ຳນີ້ຕະຫຼາດນີ້? ແມ່ນ. ກໍບໍ່ໄດ້ຫຼາຍເນາະ ໜ້ອຍດຽວ. ມີຄົນຂາຍ. ເຄື່ອງນີ້ກໍບໍ່ໄດ້ແພງແຕ່ບໍ່? ເຄື່ອງບໍ່ໄດ້ແພງແຕ່ບໍ່ ເຄື່ອງ? ເຮົາຂໍຖ່າຍເດີ ກະຢ່າລືມເຂົ້າໄປເບິ່ງຄລິບເຈົ້າຢູ່ໃນຢູທູບເດີ. ທີມງານເຮົາກະມາຊ່ວຍເຫຼືອນັ້ນ ຢູ່ເມືອງກະລຶມ ຕົວໄຟໄໝ້ຫັ້ນ. ກະໄດ້ຮູ້ຂ່າວຢູ່ບໍ່? ມາແຕ່ໃສນີ້? ມາແຕ່ທ່າແຕງ. ຮະ? ຖາມວ່າມາແຕ່ໃສບໍ່? ມາແຕ່ທ່າແຕງ. ເວົ້າຫຼາຍກະຊິຂໍຊື້ຈັກໜ່ວຍໜຶ່ງ ເພື່ອເປັນທົດແທນການລົບກວນ. ຮະ? ຍັງບໍ່ທັນຢາກຊ້ຳນະ. ເທົ່າໃດນີ້? ໃສ່ໄຂ່ ໃສ່ນີ້ນະ ຊິກິນເລີຍເດ້ນີ້. ແມ່ຄ້າຢູ່ຄົນກັບນີ້ບໍ່? ຄົນສາລະວັນ. ຄົນສາລະວັນຢູ່ພຸ້ນ ມາເຮັດວຽກຢູ່ນີ້ ມາເອົາຜົວຢູ່ນີ້. ກັບພໍ່ແມ່ຢູ່ນີ້. ບໍ່ແມ່ນມາເອົາຜົວຕິ? ບໍ່. ພໍ່ແມ່ເຮັດວຽກຢູ່ ນີ້. ອັນນີ້ບໍ່ພໍ່ແມ່ເຈົ້າ? ບໍ່ແມ່ນບໍ່? ຢູ່ເຮືອນ. ຮະ? ຢູ່ເຮືອນ. ຢູ່ເຮືອນ. ເທົ່າໃດ? 4,000. 4,000. ພໍສາມໜ່ວຍ 10 ເດີ. ສາມໜ່ວຍ 10 ຢ່າລະ ກິນແຕ່ໜ່ວຍດຽວພໍ. ພີ່ນ້ອງເອີຍ ກໍລົບກວນແມ່ຄ້າ ເຮົາກໍຊື້ສ່ຳນີ້ ເພື່ອໃຫ້ແມ່ຄ້າເພິ່ນບໍ່ຢາກເວົ້າ ບໍ່ຢາກຮ້າຍເຮົາເນາະ. ເຮົາກໍມາລົບກວນເພິ່ນ ແທນທີ່ຊິມາຊື້ຊ່ອຍ ບໍ່ໄດ້ມາຊື້ ມາຢືນເບິ່ງ. ຂອບໃຈເດີ. ສະບາຍດີແມ່ ເຮັດຫຍັງ? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ. ເອົ້າ ແມ່ມາຂາຍເອງບໍ່ນີ້? ຮະ? ແມ່ມາຂາຍເອງບໍ່? ຂາຍເອງ. ຄືບໍ່ໃຫ້ລູກຫຼານມາຂາຍ? ກະລູກຫຼານແຫຼະຂາຍ ໃຫ້ແມ່ມາປ່ຽນເທື່ອລະຍາມ. ໂອ້ ຍາມ. ບໍ່ ເຂົາຫັ້ນແຫຼະຂາຍ ລູກຫັ້ນແຫຼະຂາຍ. ໂອ້ ຜູ້ເມື່ອກີ້ນີ້ແມ່ນລູກສາວເຈົ້າບໍ່? ແມ່ນຫັ້ນແຫຼະ ແມ່ນຫັ້ນແຫຼະ. ຄືບໍ່ເອົາລູກເຂີຍມາຂາຍ? ລູກເຂີຍມາຄືກັນ. ມາຄືກັນ. ວຽກເຂົາຕ່າງຫາກ. ລູກເຂີຍ ຜົວລູກສາວເຈົ້າຫັ້ນເດ້? ແມ່ນ. ມີຜົວແລ້ວ? ມີແລ້ວ ລູກໜຶ່ງແລ້ວເດ້. ໂອ້ຍເນາະ ລູກໜຶ່ງແລ້ວເດ້. ມີຜົວໄວຂະໜາດເນາະ. ເອົາ ວ່າຢອກ ວ່າຢອກ ວ່າຢອກ. ກໍຂາຍໄດ້ຂາຍດີຢູ່ບໍ່? ກໍພໍໄດ້ຂາຍຢູ່ເນາະ. ເອົາ ຂອບໃຈ ຂອບໃຈແມ່. ລູກມາເລາະມາເບິ່ງຊື່ໆ ລູກມານອນຢູ່ນີ້ ຢູ່ບ້ານພັກໄອຕິມນີ້ ລູກມາແຕ່ທ່າແຕງ. ເກັບຂ່າວ. ແມ່ນໆໆ ເກັບຂ່າວ ກໍມາເລາະມາຫຼິ້ນນີ້ ກໍມາຖ່າຍເລີຍ. ຊິ ກໍຢ່າລືມເຂົ້າໄປເບິ່ງຢູ່ໃນ ຕາໂອ້ຍແມ່ນບໍ່? ບໍ່ເຄີຍເຫັນຕາໂອ້ຍແມ່ນບໍ່? ແມ່ນ ຫາກໍມາເທື່ອແລກນີ້ ມາເທື່ອແລກເມືອງຕາໂອ້ຍນີ້ ກໍມາເບິ່ງ ມາແວ່ມາເບິ່ງ ມາຖ່າຍ ມາເລາະຈັ່ງຊີ້. ກໍເຄີຍໄດ້ຍິນແຫຼະເມືອງຕາໂອ້ຍ ເມືອງຕາໂອ້ຍ ເມືອງວັນນະຄະດີ ເມື່ອວ່າ ກໍຫາກໍມາຄັ້ງແລກເລີຍນີ້. ຂອບໃຈເດີແມ່ເດີ. ຂອບໃຈເດີ ຜູ້ສາວ ຂອບໃຈເດີ. ຊິເລາະເບິ່ງ ເຄື່ອງຂອງແຖວນີ້ອີກ. ພີ່ນ້ອງເອີຍ ກີ້ນີ້ກະບ່າວຕູນກະໄດ້ຊື້ໄຂ່ໄກ່ພີ່ນ້ອງເດີ ຊິລອງກິນເລີຍ. ສຳລັບຄລິບນີ້ກະບໍ່ມີສາລະພີ່ນ້ອງເອີຍ ບ່າວຕູນຮູ້ສຶກວ່າຕື່ນໄວແດ່ ມື້ເຊົ້ານີ້ຕື່ນແຕ່ເຊົ້າຫັ້ນນະ ຕື່ນແຕ່ເຊົ້າ ແລ້ວກະບໍ່ມີຫຍັງເຮັດ ກະຕັດຄລິບຕັດຫຍັງລຽບຮ້ອຍແລ້ວ ກະຢາກມາເບິ່ງຕະຫຼາດເພິ່ນພີ່ນ້ອງເອີຍ ເພາະວ່າເຮົາມາແຕ່ເທື່ອດຽວນີ້ ກະບໍ່ຮູ້ວ່າເທື່ອໜ້າຊິໄດ້ມາອີກຫຼືບໍ່ ກະໄດ້ມາຖ່າຍພີ່ນ້ອງເອີຍ ກະໄດ້ມາເບິ່ງວ່າຕະຫຼາດຕະຫຼົ່ມເພິ່ນນັ້ນເປັນແບບໃດ ພັດທະນາຫຼາຍສ່ຳໃດເນາະ ເພື່ອວ່າມີໂອກາດໄດ້ມາເທື່ອໜ້າເທື່ອໜຶ່ງ ກະໄດ້ຮູ້ວ່າມັນສ່ຳໃດ. ແຊບ ອາຫານເຊົ້າພີ່ນ້ອງ ແຊບ. ແຊບໆ. ສະບາຍດີ. ຫຍັງ ຖ່າຍໄດ້ບໍ່? ບໍ່ໄດ້. ເອົ້າ ໄປໃສ ເຫັນໃສ່ຕາມເຄື່ອງນີ້ ຕາມຊື້ເຄື່ອງນະ. ເອົາ ສະບາຍດີກ້ອງແມ່. ຜູ້ສາວອາຍພີ່ນ້ອງເອີຍ. ອັນນີ້ເສື້ອນີ້ເທົ່າໃດນີ້? ບໍ່ ເທົ່າໃດຫວາ? ນີ້ເທົ່າໃດນີ້? 200,000 ປາຍ. 200,000 ປາຍ. ຄືແພງແທ້. ມັນເປັນເສື້ອໄທອ້າຍ. ເສື້ອໄທ. ຢູ່ບ້ານອ້າຍນີ້ 90 ພັນ. ເອົ້າ ບໍ່ ລາຄາສົ່ງກະ 200,000 ແຫຼະ. ບໍ່ໄດ້ ຢູ່ບ້ານ ເອີຍ ຢູ່ບ້ານອ້າຍນີ້ລາຄາ 90 ພັນກີບຊື່. ຄືກັນຕິອ້າຍ ຕົວນັ້ນຕົວເກົ່າ ຄືກັນ. ໂອ້ຍ ຢູ່ບ້ານອ້າຍແຮ່ງມັນໜາກວ່ານີ້ອີກ. ບ້ານໃດ? ຮະ? ບ້ານໃດ? ທ່າແຕງ. ທ່າແຕງ. ແມ່ນ. ຮູ້ບໍ່ ທ່າແຕງ? ໄປປາກເຊ. ແມ່ນ ທ່າແຕງນີ້ນະ ທ່າແຕງເຊກອງນີ້ນະ. ບໍ່ເຄີຍໄປບໍ່? ຕາຍແລ້ວ ເຈົ້າບໍ່ຮູ້ທ່າແຕງ. ກາຍ ກາຍໄປກາຍມາ. ໃຫ້ກັນເຈົ້າຊິລົບຊີຣີຊັ້ນ ອ້າຍບໍ່ຊື້ໄດ໋ນີ້. ຮະ? ອ້າຍບໍ່ຊື້ນຳເດ້. ເດ້ ພີ່ນ້ອງເອີຍ 200,000. ສະບາຍດີ ມາຊື້ເຄື່ອງບໍ່? ໂດຍ. ມາຊື້ເຄື່ອງ. ໂຊກນີ້ຄັກຢູ່. ໂຊກພີ່ນ້ອງເອີຍ ຄັກຢູ່ໂຊກນີ້. ແຕ່ມີຢູ່ເດ້ ໂຊກນີ້ໂຕລະເທົ່າໃດນີ້? ຈະມາຂາຍເຄື່ອງຢູ່ນີ້ບໍ່? ມາຊື້ເຄື່ອງ. ແຮະ ເຈົ້າບໍ່ຢາກອອກກ້ອງນີ້ ບໍ່ໄດ້ຊື້ເດ້ນ້ອງເອີຍ. ຢູ່ກັບນີ້ດົນແລ້ວ? ດົນແລ້ວ. ດົນແລ້ວ? 10 ປາຍປີແລ້ວ. 10 ປາຍປີ. ແມ່ນ. ສະແດງວ່າເຈົ້າເກີດມາປຸບ 10 ປາຍປີ ຕອນນີ້ເຈົ້າ 17 ປີ 18 ປີແມ່ນບໍ່? ບໍ່. ອ້າວ ອາຍຸ 29 ແລ້ວ. ອາຍຸ 29. ແມ່ນ. ໂອ້ ມາແຕ່ໃສເຈົ້າ? ສາລະວັນ ຄົນສາລະວັນ. ຄົນສາລະວັນຫັ້ນ? ແມ່ນ. ເມືອງສາລະວັນ? ແມ່ນ. ແຂວງສາລະວັນ? ແມ່ນ. ມາເອົາຜົວຢູ່ນີ້? ບໍ່ ພໍ່ແມ່ມາຢູ່ນີ້. ຮະ? ພໍ່ກັບແມ່ມາຫາເງິນຢູ່ນີ້. ບໍ່ແມ່ນດອກ ມາເອົາຜົວຢູ່ນີ້. ເຈົ້າເດ້ ຕາຍແລ້ວ ຈະເປັນອີ່ຫຍັງ ໃສລະຜົວເຈົ້າ? ຂ້ອຍມາຮຽນຢູ່ນີ້. ຮຽນຫຍັງກໍຢູ່ນີ້? ອອກແລ້ວ ຮຽນຮອດແຕ່ ມ.3. ຮຽນຮອດ ມ.3 ແລ້ວອອກແລ້ວ. ແມ່ນ. ເປັນຫຍັງຕ້ອງມາຢູ່ນີ້ ຄືບໍ່ຢູ່ສາລະວັນ? ຫາເງິນ. ພໍ່ກັບແມ່ພາມາ. ພໍ່ກັບແມ່ພາມາ. ໃສລະພໍ່ແມ່ເຈົ້າ? ຢູ່ເຮືອນ. ຢູ່ເຮືອນ. ໃຫ້ລູກສາວມາຫາເງິນຢູ່ນີ້. ແມ່ນ. ໂອ້ ຄັກຫຼາຍ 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 ພີ່ນ້ອງເອີຍ. ເກັ່ງ ຂະຫຍັນ ຫາເງິນເກັ່ງພີ່ນ້ອງ. ຢູ່ເມືອງສາລະວັນ ເມືອງຕາໂອ້ຍ ແຂວງສາລະວັນພີ່ນ້ອງ. ແຕ່ວ່າຫາເງິນເກັ່ງ ຂາຍເຄື່ອງແພງ. ຄືຈັ່ງຊີ້ນີ້ໂຕເທົ່າໃດນີ້? ແສນປາຍ. ແສນປາຍ. ສົ່ງຜູ້ຍິງ. 150,000. ສົມມຸດແບບເສື້ອອ້າຍນີ້ ເອົ້າ ເສື້ອອ້າຍນີ້ ແບບເສື້ອຂອງອ້າຍນີ້ເທົ່າໃດ? ໃຫ້ຄິດລາຄາ. ຮະ? ບໍ່ຮູ້ຄືກັນ ບໍ່ເຄີຍຂາຍ. ເອົາ ລອງເລີຍ ລອງປະມານເລີຍ ຄືນ້ອງຊິຄິດວ່າມັນເທົ່າໃດນີ້? ຫາກໍຂາຍເສື້ອຜ້າໄດ້ 2-3 ເດືອນ. 2-3 ເດືອນ. ແມ່ນ ບໍ່ທັນໄດ້ຮູ້ລາຄາເຄື່ອງປານໃດ. ອ້າວ ສະແດງວ່ານັ້ນເຄື່ອງນັ້ນນ້ອງບໍ່ໄດ້ຮູ້ລາຄາ ແມ່ນບໍ່? ນີ້ໆ ເສື້ອນີ້ພີ່ນ້ອງເອີຍ ເສື້ອນີ້ໆ ສະແດງວ່ານ້ອງນີ້ບໍ່ໄດ້ຮູ້ລາຄາພີ່ນ້ອງເອີຍ. ໂອ້ ຕົວນັ້ນເຮົາກໍສັ່ງມາວານຊື້. ແມ່ນບໍ່? ແມ່ນ. ຂອບໃຈເດີ. ໂດຍ. ບໍ່ໄດ້ຊື້ຫຍັງເດ້. ໂດຍ. ເພາະວ່າເຈົ້າບໍ່ກ້າເຂົ້າກ້ອງ ຂ້ອຍບໍ່ໄດ້ຊື້ເຄື່ອງເຈົ້າ. ຢ້ານກ້ອງ. ຊິຢ້ານຫຍັງນີ້? ສະບາຍດີເດີ. ສະບາຍດີ. ເປັນຫຍັງຢູ່? ບໍ່ຕອບນີ້ບໍ່ຊື້ເຄື່ອງຊ່ອຍເດ້. ສະບາຍດີເດີອ້າຍເດີ. ສະບາຍດີ ກຳລັງຊື້ເຄື່ອງນີ້. ໂດຍ ໂດຍ ໂດຍ. ຊື້ເຄື່ອງລົງ. ໂດຍ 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 ໂດຍ. ຮ້ານນີ້ຮ້ານເຈົ້າຫວາ? ເອົາດີໆ ນີ້ຫວາ? ຄືເຄີຍເຫັນໃນຕິກຕັອກເຈົ້າ. ຊິເຂົ້າໄປເບິ່ງຮ້ານອັນນີ້ ບໍ່ມີເຈົ້າຂອງ ຊິລັກເລີຍໄດ໋ນີ້ເດ້. ເຕີດ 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 ເຕີດ. ສະບາຍດີ ສະບາຍດີ. ເອົ້າ ມານີ້ ເອົ້າ ມານີ້ ຊິຊື້ເຄື່ອງນີ້. ເອົາ ຈະໄດ້ພະນັກງານເຈົ້າໜີຂ້ອຍບໍ່? ພະນັກງານເຈົ້າໜີຂ້ອຍ. ໂອ້ ຊິຊື້ເຄື່ອງກໍບໍ່ໄດ້ແລ້ວ ອັນນີ້ພະນັກງານນີ້. ມານີ້ເຈົ້າຫັ້ນນະ ຊິຖາມເຄື່ອງ ຖາມຊື້ເຄື່ອງແດ່. ຮະ? ເອົາ ທັກທາຍສະບາຍດີກ້ອງເຂົາແດ່. ພໍແລ້ວ. ເອົ້າ ຂ້ອຍຊິຊື້ເຄື່ອງຈະໄດ້ນີ້. ສະບາຍດີເດີ ສະບາຍດີເດີ. ຢ່າລືມເຂົ້າໄປເບິ່ງໃນຊ່ອງຢູທູບຂອງອາຕູນ Channel ເດີ. ເລາະຕະຫຼາດມື້ນີ້ຕອນເຊົ້າ. ໃສແຫຼະເຄື່ອງ ເຄື່ອງຜູ້ຊາຍຢູ່ໃສ? ອໍ ຢູ່ນີ້ ຂາຍເຄື່ອງດົນແລ້ວຫວາຢູ່ນີ້? ດົນແລ້ວ. ອໍ ນີ້ເສື້ອກໍຢາກໄດ້ ໃສ່ເອົາລົງເບິ່ງ ໃສ່ເບິ່ງແດ່. ເສື້ອແບບນີ້ຂ້ອຍມີລະ ມັນໃຫຍ່ພໍບໍ່? ໂຕເທົ່າໃດນະ? 260,000. ເວົ້າແຮງໆ ບໍ່? 260,000. ເວົ້າແນມກ້ອງ 260,000 ພີ່ນ້ອງເອີຍ 260,000. ບໍ່ແພງດອກ. ຂ້ອຍຂໍລ້າງຖ້ວຍໄດ້ບໍ່? ລ້າງຖ້ວຍໃຫ້ ຊິໄດ້ເສື້ອນີ້. ບໍ່ມີຖ້ວຍ. ລ້າງຖ້ວຍໃຫ້ເຈົ້າ. ອ້າວ ພີ່ນ້ອງເອີຍ ເຄື່ອງຂອງ ເຄື່ອງນີ້ນຳມາແຕ່ໃສນີ້? ແມ່ນ ປາກເຊ. ປາກເຊ. ແມ່ນ. ເຈົ້າຄົນທາງໃດ? ສາລະວັນ. ຄົນສາລະວັນພຸ້ນ ຫຼືວ່າຕາໂອ້ຍນີ້? ສາລະວັນເລີຍ. ມາຢູ່ນຳຜູ້ບ່າວ? ຢູ່ນຳຜູ້ໃດນີ້? ຢູ່ນຳອ້າຍ. ອ້າຍ ແນ່ ອ້າຍຄົນໃດອ້າຍເຈົ້າ? ໃສ? ຢູ່ເຮືອນ. ຄົນສາລະວັນ ແຂວງສາລະວັນ ເມືອງສາລະວັນເລີຍ ແຕ່ວ່າມາຂາຍເຄື່ອງຢູ່ນີ້. ເປັນຫຍັງຕ້ອງມາຂາຍເຄື່ອງຢູ່ນີ້? ຕອນຍັງນ້ອຍມາຮຽນຢູ່ ມາຮຽນຢູ່ນີ້ ຈົບແລ້ວ? ຈົບແລ້ວ. ຈົບ ມ.7 ບໍ່ໄດ້ໄປຕໍ່. ເອີຍ ເນາະ ກໍໄປຕໍ່. ຢຸດກ້ອງ ກັບກ່ອນເດີຜູ້ສາວ. ບໍ່ໄດ້ຊື້ຫຍັງໃດ ກະມາຢືນເບິ່ງຫຼາຍນາທີພີ່ນ້ອງ ບໍ່ໄດ້ຊື້ຫຍັງເລີຍ. ນີ້ ມາຫຍອກນ້ອງແດ່. ເອົາ ລືມຖາມນ້ອງຊື່ຈັ່ງໃດເກາະ? ພູເງິນ. ພູເງິນ ຄືຊື່ຜູ້ຊາຍເນາະ. ບອກວ່າເປັນຜູ້ຊາຍຕະກີ້ນີ້ ເບິ່ງ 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 ເປັນຜູ້ຊາຍຫວາ. ເອົາ ກັບກ່ອນເດີ ຫຍອກຫຼາຍນາທີຫຼາຍຊົ່ວໂມງແລ້ວ. ດຽວມື້ໜ້າຄັນໄດ້ມາກະຊິໄດ້ມາອຸດໜູນ. ເອົາ ພີ່ນ້ອງເອີຍ ນີ້ກໍຄືການເລາະຕະຫຼາດເມືອງຕາໂອ້ຍ ແຂວງສາລະວັນ. ສະບາຍດີເດີແມ່ ສະບາຍດີ. ສະບາຍດີ. ໂດຍ ຂາຍຫຍັງເດ້? ຂາຍເສື້ອຜ້າເນາະ ບໍ່ໄດ້ແພງບໍ? ອັນນີ້ກໍຄືບັນຍາກາດຕະຫຼາດເຊົ້າເມືອງຕາໂອ້ຍ ແຂວງສາລະວັນ ພີ່ນ້ອງເອີຍ. ນີ້ກໍໄດ້ຂາຍເສື້ອຜ້າຄືຢູ່ບ້ານເຮົາຄືກັນ ພີ່ນ້ອງ. ເປີດສົ່ງນີ້. ມີແຕ່ຊົງແປກໆ ພີ່ນ້ອງເອີຍ. ສະບາຍດີເດີ. ເກີບກ່ອນພີ່ນ້ອງ. ສະບາຍດີເດີ ສະບາຍດີເດີ. ພີ່ນ້ອງເອີຍ ບັນຍາກາດຕະຫຼາດ. ສະບາຍດີ ສະບາຍດີເດີ. ຈັບວິດີໂອໄດ້ເດ້ ເປັນໄງ? ຮ້ານເຈົ້າບໍ່ນີ້? ຊື່ຈັ່ງໃດກໍ? ຊື່ນຸ່ນ. ນຸ່ນ. ຂາຍຜູ້ດຽວບໍ່? ແມ່ນ. ຜົວເຈົ້າເດ? ຜົວຢູ່ເຮືອນ. ຜົວຢູ່ເຮືອນ. ສະບາຍແທ້ບ້ານເຈົ້າ ມີເຮັດວຽກ ຜົວຢູ່ລ້າໆ. ຫາລ້ຽງຜົວດີ. ຫາລ້ຽງຜົວ. ໂອ້ຍ ເປັນຕາຢາກມາເອົາເມຍຢູ່ນີ້ເດ້ເນາະ ເນາະ. ຫາໃຫ້ແດ່. ຈັກຫາດອກ. ເອົາ ນັບບໍ່ຈັກແນວໃດ? ມີນ້ອງມີຫຼານມີພີ່ນ້ອງເຈົ້າເດ້ ກໍແນະນຳເບິ່ງ. ຜົວໄດ້ເມຍເບິດແລ້ວ. ເຂົາໄດ້ຜົວໄດ້ເມຍເບິດແລ້ວ. ຕາຍແລ້ວ. ອັນນີ້ເສື້ອນີ້ເທົ່າໃດນະ? 280,000. 280,000. ອໍ 280,000 ມັນກໍສ່ຳກັນຄືຢູ່ບ້ານເຮົາຄືກັນພີ່ນ້ອງ. ນີ້ແບບນີ້ເດ້ ລາຄາດຽວ ລາຄາດຽວ 280,000 ພີ່ນ້ອງເອີຍ ເສື້ອນີ້. ຕະຫຼາດຕະລຸມ ຂາຍເຄື່ອງມາຍົກມາຍ່ອຍພີ່ນ້ອງ. ນີ້ ຂາຍເກີບຂາຍນີ້. ຕະຫຼາດນີ້ເບິດສ່ຳນີ້ລະບໍ່? ແມ່ນ. ເບິດລະເນາະ ກໍບໍ່ໄດ້ກວ້າງເນາະ. ຄືຕະຫຼາດຂາຍເຄື່ອງຍ່ອຍຢູ່ແຖວໃດກໍ? ຂາຍແບບຂະໜົມເຂົ້າຕົ້ມ. ນີ້ກໍຢູ່ເທິງ. ມີແຕ່ຢູ່ນີ້ນີ້? ແມ່ນ. ເອົາ ຂອບໃຈເດີ. ເອົາ ທຸກຄົນເອີຍ ກະຍັງເດີນທາງຕໍ່ຢູ່. ສະບາຍດີເດີ. ສະບາຍດີ. ຂາຍຫຍັງເດ້? ຂາຍເຄື່ອງ. ຂາຍເຄື່ອງ. ກໍຮູ້ຢູ່ວ່າຂາຍເຄື່ອງ ຍັງຢາກຖາມເນາະ. ມີໄດ້ຂາຍຫຍັງແດ່ນະຢູ່ນີ້ນະ? ຂາຍເຄື່ອງແບບນີ້ເນາະ. ແມ່ນ ຂາຍເຄື່ອງຍ່ອຍ. ຂາຍເຄື່ອງຍ່ອຍພີ່ນ້ອງເອີຍ. ລູກຄ້າບໍ່ຫັ້ນ? ລູກຄ້າບໍ່ນີ້? ແມ່ນ. ໂອ້ ລູກຄ້າ ສະບາຍດີລູກຄ້າ. ສະບາຍດີເດີ. ສະບາຍດີແມ່. ຢ່າລືມເຂົ້າໄປເບິ່ງໃນຢູທູບເດີ. ຢ່າລືມເຂົ້າໄປເບິ່ງໃນຢູທູບເດີ. ໂອເຄ ໂອເຄ ສະບາຍດີເດີ. ທັກທາຍສະບາຍດີເດີຜູ້ສາວ. ເບິ່ງກ້ອງແດ່. ມາແຕ່ໃສນີ້? ມາແຕ່ຮ້ານສະບາຍດີ. ມາແຕ່ຮ້ານສະບາຍດີ. ຢູ່ບ້ານໃດເຈົ້າ? ຢູ່ບ້ານໂພນງາມ. ໂພນງາມ. ທາງໃດວະໂພນງາມ? ແຂວງສະຫວັນ. ແຂວງສະຫວັນ. ມາຢູ່ນີ້ ແມ່ນໃຜຫັ້ນ? ໃນແຂນຫັ້ນແມ່ນໃຜ? ຂ້ອຍເອງ. ເຈົ້າເອງ. ເອີຍ ພີ່ນ້ອງເອີຍ ບໍ່ເຈັບບໍ່? ພີ່ນ້ອງ ຜູ້ສາວສັກລາຍ. ຂອບໃຈເດີ. ສະບາຍດີ ສະບາຍດີເດີ. ສະບາຍດີ ສະບາຍດີເດີ. ເລາະຕໍ່ພີ່ນ້ອງເອີຍ. ສະບາຍດີ ຂາຍຫຍັງເດ້? ຂາຍຫຍັງເນາະ? ຂາຍເຄື່ອງ. ອໍ ຂໍແດ່ນີ້ ຈອກໜຶ່ງແດ່. ແມ່ນນ້ຳປັ່ນບໍ່? ແມ່ນ ເອົາແດ່ ຈອກເທົ່າໃດນີ້? ຈອກ 10,000. ອ້າວ ຂໍແດ່ຈອກໜຶ່ງ. ຂາຍເຄື່ອງຢູ່ນີ້ດົນແລ້ວບໍ່? ແມ່ນ. ຂາຍດົນແລ້ວເນາະ. ມາແຕ່ທ່າແຕງພຸ້ນແລ້ວ. ມາໄກເນາະ. ກະບໍ່ໄດ້ໄກ ກະບ້ານໃກ້ຊິດມິດໃກ້ຄຽງນີ້ແຫຼະ ທ່າແຕງ ສາລະວັນ ເຊກອງ ໂອ້ຍ ກະລືມ ເຮົາກະມາຊ່ວຍເຫຼືອບ້ານໄຟໄໝ້ຢູ່ເມືອງກະລືມຫັ້ນ. ບ້ານນີ້ຊ່າງກອງຊື່ ບ້ານຕະລຸຍ. ຕະລຸຍ ຕະລຸຍ. ແມ່ນ ແຕ່ວ່າໄດ້ມານອນຢູ່ນີ້ສອງຄືນແລ້ວເນາະ. ບ່າວຕູນກຳລັງຊື້ນ້ຳປັ່ນເລາະຕະຫຼາດເມື່ອຍພີ່ນ້ອງ ເຕີມພະລັງກ່ອນພີ່ນ້ອງເອີຍ. ເລາະເບິ່ງຕະຫຼາດເພິ່ນແດ່. ອັນນີ້ຊິແມ່ນຄິວລົດເພິ່ນເດີພີ່ນ້ອງເອີຍ ຄິວລົດ ຄິວລົດເມ ກໍນ້ອຍໆ ພີ່ນ້ອງ ກໍປະມານນີ້ແຫຼະ ຕະຫຼາດເພິ່ນ. ມາໄປຜູ້ດຽວ? ມາເປັນທີມງານ. ເຂົາເຈົ້າຍັງ ແມ່ນ ເຂົາເຈົ້າຍັງຢູ່ຫ້ອງ ບາງຄົນຍັງບໍ່ທັນໄດ້ຕື່ນນອນຊ້ຳ ເດິກໆ ມາແຕ່ພຸ້ນ ໄກໂພດບ້ານ. ແມ່ນ. ເສັ້ນທາງກໍ ປູ້ ຄັນໃຈບໍ່ຮ້ອຍແນ່ ບໍ່ໄປດອກ ຄັນໃຈບໍ່ຮ້ອຍ ໃຈຕ້ອງຮ້ອຍ. ເຫັນຫຼາຍຄົນຢູ່ກໍໄປສົ່ງ. ທີມງານເຮົາກໍໄດ້ສອງມື້ແລ້ວ ຢ່າລືມເຂົ້າໄປເບິ່ງແດ່ເດີ ເພາະວ່າໄດ້ອັດຄລິບລົງຢູທູບ. ເຂົ້າໄປເບິ່ງຕົວເອງຢູ່ຊ່ອງຢູທູບເດີ. ຊື່ແນວໃດ? ຊື່ຊ່ອງເຈົ້າ? ຂອງເຮົານີ້ ອາຕູນຊາແນວ ພາສາໄທ. ອາຕູນຊາແນວ. ແມ່ນ ອາຕູນພາສາໄທ ແລ້ວກະຊາແນວພາສາໄທເບິດເລີຍ ອາຕູນຊາແນວພາສາໄທ. ຢ່າລືມເຂົ້າໄປເບິ່ງ ໄດ້ ຢ່າລືມເຂົ້າໄປເບິ່ງຕົວເອງໃນເນັດຮະ. ມື້ນີ້ກໍແບບຕື່ນເຊົ້າແດ່ ກໍມາເລາະຕະຫຼາດເບິ່ງ ຈັກໜ້ອຍໝູ່ວ່າ ເອີຍ ມາເມືອງຕາໂອ້ຍ ບໍ່ໄດ້ເລາະຕະຫຼາດ ກໍສ່ຳວ່າບໍ່ໄດ້ມາເດ້ນີ້. ມາເລາະຊະ ມາກໍຄັ້ງແລກມາຕາໂອ້ຍນະ. ເຮົາກໍເຄີຍໄດ້ຍິນແຕ່ດົນໆແລ້ວຕາໂອ້ຍ ແຕ່ຍັງນ້ອຍໆ ຮູ້ຄວາມມາກໍຮູ້ເລີຍເມືອງຕາໂອ້ຍ ແຕ່ບໍ່ເຄີຍໄດ້ມາຈັກເທື່ອ. ນີ້ກໍໄດ້ໂອກາດມາເມືອງຕາໂອ້ຍ ເມືອງວັນນະຄະດີເນາະ ໃຜຊິບໍ່ຮູ້. ເມືອງປະຫວັດສາດ. ແມ່ນ ແຕ່ວ່າບໍ່ໄດ້ໄປຖ່າຍວັນນະຄະດີ ຢູ່ໃສວັນນະຄະດີນີ້ ບໍ່? ຈັ່ງວ່າເດີ. ຄືວ່າໄດ້ເຫັນຢູ່ປ້າຍເມືອງຕາໂອ້ຍ ເມືອງວັນນະຄະດີ ໝູ່ວ່າ ແຕ່ບໍ່ໄດ້ໄປຖ່າຍໄປເບິ່ງວ່າວັນນະຄະດີຢູ່ໃສ. ຢູ່ເມືອງຕາໂອ້ຍນີ້ສ່ວນຫຼາຍເຜົ່າຫຍັງແດ່ຢູ່ນີ້? ຫຼັກ ບໍ່ໄດ້ຍິນເມື່ອກີ້ນີ້ ມີເຜົ່າຫຍັງແດ່? ສ່ວນຫຼາຍກໍມີເຜົ່າຕາໂອ້ຍນີ້ແຫຼະ. ຊິແມ່ນຕາໂອ້ຍ ຕາໂອ້ຍລະສຸດ ສ່ວນຫຼາຍຕາໂອ້ຍ ແລ້ວກະເຜົ່າໃຫຍ່ນີ້ແມ່ນຕາໂອ້ຍ ສອງນີ້ກະປາໂກ ຄິດວ່າ ປາໂກ ແລ້ວກະ ແມ່ນ ປາໂກ ຕ່າງ ຕ່າງອີກ ລາວລຸ່ມກໍມີກັນລະວ່າ. ດຽວນີ້ກໍຫຼາຍແລ້ວ ລາວລຸ່ມ. ເປັນເຜົ່າໃຫຍ່ເນາະ ຢູ່ໃສກໍມີເນາະ. ເຈົ້າກໍເຄີຍໄປແຖວເມືອງທ່າແຕງຢູ່ບໍ່? ບໍ່. ຍັງບໍ່ເຄີຍໄປທ່າແຕງ. ແມ່ນ. ມີເວລາກໍໄປຫຼິ້ນ ໄປສຳຜັດອາກາດເຢັນໆແຖວນັ້ນ ໜາວເດ້ທ່າແຕງ ນຸ່ງເສື້ອແບບເຈົ້ານຸ່ງຫັ້ນຢູ່ບໍ່ໄດ້ເດ້. ຂ້ອຍແຮ່ງມັກແຫຼະອາກາດໜາວ. ແນ່ ໄປຫາຜູ້ແຊຜູ້ສາວເຂດນັ້ນ. ຈ່າຍຄ່ານ້ຳປັ່ນກ່ອນພີ່ນ້ອງເອີຍ. ແມ່ນ ທ່າແຕງ ເຊກອງ. ບໍ່ໃສ່ຖົງກໍໄດ້ ດຽວຊິຈັບເລີຍ ຊິຍ່າງເລາະເຂດນີ້ແຫຼະ. ເອີ ເນາະ ເບິ່ງຮ້ານຜັກ. ຂອບໃຈເດີ. ຂອບໃຈ ຂອບໃຈ ໄປກ່ອນ. ນ້ຳປັ່ນເຢັນໆ ພີ່ນ້ອງເອີຍ. ເບິດເທົ່ານີ້ແຫຼະພີ່ນ້ອງເອີຍ. ເມື່ອກີ້ບ່າວຕູນກໍເຂົ້າທາງນີ້ ໄປທາງນີ້ພີ່ນ້ອງ ເບິດແລ້ວ. ມາອີກແລ້ວ. ໄປລອງຖາມໄກ່ພີ່ນ້ອງ. ໂອ້ ໂອ້ ໂຫດແທ້. ໂຫດແທ້. ສະບາຍດີ ຂາຍແນວໃດນີ້? ຂາຍເປັນໂຕ. ຄືໂຕນີ້ນະ ໂຕເທົ່າໃດນີ້? ໂຕ 3 ລ້ານ. 3 ລ້ານ. ແມ່ນ. ໂອ້ ໂຕນ້ອຍນີ້ເດ? ໂຕນ້ອຍ 500,000. ເອີ ກຳລັງເປັນຕາລູໂຕນໂຕນ້ອຍນີ້ ຍັງນ້ອຍເນາະພີ່ນ້ອງເອີຍ. ໂຕນີ້ກໍຄືຢູ່ ຂາຍແຕ່ໂຕເຖິກ ແຕ່ວ່າໂຕນີ້ຍັງນ້ອຍຢູ່. ໝູເດ ຂາຍແພງບໍ່ຢູ່ນີ້? ໂອ້ 200,000. ຮະ 200,000? ແມ່ນ. ໂຕນີ້ 200,000 ຂາຍຖືກແລ້ວເດ້ນີ້. ຢູ່ບ້ານຂ້ອຍນີ້ 500,000 ນະ ສ່ຳນີ້. ໂຕນີ້ເດ? 600,000. ພີ່ນ້ອງເອີຍ 600,000 ໂຕບັກໃຫຍ່. ສົ່ງບໍ່? ບໍ່ ຂາຍ. 600,000 ພີ່ນ້ອງ 600,000 ໂຕບັກໃຫຍ່ພີ່ນ້ອງເອີຍ. ຢູ່ບ້ານເຮົານີ້ໂຕລະລ້ານແລ້ວນີ້. ນີ້ໂຕໝູໂຕລະລ້ານເລີຍຢູ່ບ້ານເຮົາ. ອັນນີ້ເດ? ໂຕນີ້ 550,000 ກັບໂຕບັກໃຫຍ່ພີ່ນ້ອງ. ອັນນີ້ເດ? 250,000. ອູ້ ໂຕບັກໃຫຍ່ພີ່ນ້ອງ. ແລ້ວອັນນີ້ເດ? 700,000 ບໍ່ນີ້? 700,000. ຂາຍຖືກແຕ່ວ່າ 700,000. ພີ່ນ້ອງເອີຍ ເພິ່ນຂາຍຖືກພີ່ນ້ອງ. ເປັນຕາຢາກຊື້ເມືອລ້ຽງຢູ່ບ້ານພີ່ນ້ອງ. ໂອ້ໂຫ. ສະບາຍດີ. ເຮັດຫຍັງເດ້? ຊື້ເຄື່ອງ. ເອົາມາໄປຕັກ. ເຈີງເຄື່ອງ. ເຈີງເຄື່ອງ. ເອີ. ມາແຕ່ໃສ? ດົງໄລ. ຫົງ ດົງໄລ. ດົງໄລ. ເອີ. ດົງໄລມາແຕ່ໃສເນາະ? ຢູ່ໃສເນາະດົງໄລ? ເນາະ ແຄມນາກະລຶມ. ກະນາໂຈກະລຶມ. ເອີ. ອໍ ດົງໄລກະນາໂຈກະລຶມ. ເອີ ກະນາເຊນກະລຶມ. ເຂົ້າກ້ອງເດີ. ນີ້ ໄປເຈີງເຄື່ອງ ເອົາມາໄປເຈີງ. ເຈີງໄອ້ແກ ສະດັງໄອ້ ເຈີງເຄື່ອງສົ່ງຮັບ. ເອີ ສົ່ງຮັບ. ເນີກໍກະໂມດໃໝ່. ເນີເຈົ້າ. ເຈົ້າ. ເອີ. ເນີກ່ອນ ເນີລະເຈົ້າ. ເຈົ້າ. ເອີ. ໄມ່ລະເບີນກ່ອນກະໂມດ. ລະເບີນເລກະໂມດເລໄກ່ ຮູ້ຈະຊ່າງນີ້ເລ. ໄມ່ລະເວີຍ ສຸດ ຜົວ ຜົວ. ເວີຍ. ອັນເນີເດ້? ໄກ່ລະໄກ່. ໄກ່ໄໝ? ເອີ. ເອີ ເອີ ເນີ ເນີໄກ່. ເອີ ອັນໄກ່ ໄກ່. ໄກ່ ໂອ້ ເນາະ ໄກ່. ສະບາຍດີຜູ້ສາວ. ສະບາຍດີ. ມາຫຍັງນີ້? ມາຊື້ເຄື່ອງ. ແນມກ້ອງເບິ່ງ. ມາຊື້ເຄື່ອງ. ແມ່ນ ມາຊື້ເຄື່ອງ. ໃສແຫຼະເຄື່ອງທີ່ຊື້ຫັ້ນ? ມີເງິນຈະຊື້. ຊື້ຫອຍ ຊື້ຂະໜົມ ພີ່ນ້ອງເອີຍ ຊື້ເຄື່ອງ ສົ່ງເສື້ອ ປີ້ງ. ນີ້ລົດສາລະວັນໂຕໂອດ. ນີ້ລົດອັນນີ້ນະ ມາແຕ່ສາລະວັນນະເນາະ ມາແຕ່ສາລະວັນເນາະ. ໂດຍ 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 ໂດຍ. ບໍ່ ເຮົາບໍ່ໄດ້ໄປ. ໂດຍ ໂດຍ ບໍ່ໄດ້ໄປ. ອັນນີ້ແມ່ນຄິວລົດເມບໍ່? ຢູ່ນີ້. ແມ່ນ. ຄິວລົດ. ສະບາຍດີ. ອັນນີ້ຄົນກຸມົດໄໝ? ເນາະ ໄກ່ເກົາລະ ໄກ່ໄໝ? ເອີ ເນາະ ໄກ່ອະ ບາງເນາະ ໄກ່ອໍ. ເອີ. ໂອ້ ມາເມືອອາຍຸໃໝ່ ຮະ ບໍ່ ອາຍຸໃໝ່ ບໍ່ໄດ້ຖ່າຍ ບໍ່ໄດ້ຖ່າຍ. ຈັກປີແລ້ວເຈົ້າ? ບໍ່ ລູກເຈົ້າຈັກປີແລ້ວ? ລາວ 6 ປີ ນີ້ 3 ປີ. ໂອ້ ສະແດງວ່າເອົາຜົວແຕ່ຕອນອາຍຸເທົ່າໃດ? 15 16. ເອົາໄວແທ້. ສະແດງວ່ານີ້ ອັນນີ້ໄກ່ໄມ້ ໄກ່ໄມ້ ອັນນີ້ບານະເຈົ້າ. ເອີ ອັນນັ້ນເຈົ້າ ນີ້ໄກ່ ໄກ່ແອບ. ເອີ ນີ້ໄກ່ ນີ້ໄກ່. ເອີ ຢູ່ບ້ານດົງໄລ ດົງໄລທາງເມືອງກະລຶມ ພີ່ນ້ອງເອີຍ ທາງເມືອງບ້ານຕະຫຼຸຍ. ເຮົາກະເມືອກະລຶມສອງມື້ແລ້ວ ໄປຊ່ວຍເຫຼືອບ້ານໄຟໄໝ້ຫັ້ນ. ເອີ. ຂອບໃຈເດີ ຂອບໃຈ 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 ຂອບໃຈ. ໂອເຄ ທຸກຄົນເອີຍ ກະບ່າວຕູນເລາະຕະຫຼາດກະແຕ່ເຊົ້າແລ້ວ ພີ່ນ້ອງເອີຍ ກະຈະໄດ້ເດີນທາງກັບຫໍພັກແລ້ວ ພີ່ນ້ອງ ບາດນີ້. ທີມງານນີ້ຈະໄດ້ຕື່ນແລ້ວບໍ່ ສ່ຳນີ້ເນາະ. ໂອເຄ ສຳລັບຄລິບນີ້ກະແມ່ນມາເລາະຕະຫຼາດຕະຫຼົມ ພີ່ນ້ອງ ມາເລາະເບິ່ງຕະຫຼາດ ຕະຫຼາດເຊົ້າ ກະບໍ່ໄດ້ເຊົ້າ ພີ່ນ້ອງ ມາສວຍແລ້ວ ຕື່ນສວຍ. ມາເບິ່ງຕະຫຼາດເມືອງຕາໂອ້ຍ ແຂວງສາລະວັນ ພີ່ນ້ອງເອີຍ. ສະບາຍດີ. ສະບາຍດີ. ນີ້ແມ່ນຮ້ານຫວຽດຊັ້ນນະ. ໂອ້ ຮ້ານຫວຽດ. ໂອເຄທຸກຄົນ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ກະມາຖ່າຍມາເບິ່ງຕະຫຼາດເມື່ອກີ້ນີ້ ກະຕ້ອງຂໍຂອບອົກຂອບໃຈໃຜທີ່ໄດ້ເບິ່ງແຕ່ຕົ້ນຈົນຈົບເນາະ. ຢ່າລືມກົດຕິດຕາມຊ່ອງບ່າວຕູນຊ່ອງນ້ອຍໆ ພີ່ນ້ອງເອີຍ. ກະບໍ່ມີສາລະພີ່ນ້ອງ ສຳລັບຄລິບນີ້ມີແຕ່ໄປຖ່າຍເບິ່ງຕະຫຼາດເຊົ້າຂອງເມືອງຕາໂອ້ຍ ແຂວງສາລະວັນນະ. ກະຈັກໜ້ອຍມື້ວ່າບໍ່ໄດ້ຖ່າຍລະ ມາສາລະວັນ ມາເມືອງຕາໂອ້ຍລະບໍ່ໄດ້ຖ່າຍນີ້ ກະສ່ຳວ່າບໍ່ໄດ້ມາພີ່ນ້ອງເອີຍ. ໂອເຄ ມີແຕ່ວ່າຊິໄດ້ຈົບຢູ່ບ່ອນນີ້ເລີຍເດີ ແລ້ວກະຂໍຂອບໃຈເດີ ບາຍບາຍ.